ຊິລົງໄປເບິ່ງໝາກແຫ້ນຕົ້ນເກົ່າທີ່ເຮົາເຄີຍມາຍິງ. ບາງທີຊິມີຫອຍກິນຢູ່ບໍ່? ບໍ່ໄດ້ມາດົນແລ້ວເນາະ ຫຼາຍມື້ແລ້ວ. ຖ້າມີຫອຍກິນຫຼາຍແລ້ວ ເຮົາຊິຊວນພໍ່ມາເຝົ້ານຳກັນເນາະ ມື້ແລງ. ໃກ້ຮອດທາງເຂົ້າໝາກແຫ້ນແລ້ວ. ມີໝາກໄຮ ແຕ່ວ່ານົກບໍ່ເຈາະຫຼາຍປານໃດ. ໝາກໄຮແນວໃດວະ? ມີສອງຕົ້ນເນາະ ໝາກໄຮ ຢູ່ແຖວນີ້ຕົ້ນໜຶ່ງ ຕົ້ນນີ້ຍັງບໍ່ສຸກເທື່ອ. ເມື່ອກີ້ນີ້ເຮົາກ້ອງສ່ອງເບິ່ງ ຕົ້ນນີ້ເຮົາເຄີຍມາຍິງແລ້ວເນາະ ຕົ້ນນີ້. ຊ່ວງຍາມຝົນເຮົາເຄີຍມາຍິງແລ້ວຕົ້ນນີ້. ນົກເຜົາຫຼາຍກວ່າ ແຕ່ວ່າມັນຢາກລັກ. ມອດກົກແຫ້ນບ່ອນວ່າແລ້ວເດີ້ ຕົ້ນເກົ່າທີ່ເຮົາເຄີຍມາຍິງຫັ້ນລະ. ຫອຍກິນຖືວ່າຫຼາຍ ຫຼາຍກວ່າມາແຕ່ລະເທື່ອຢູ່. ໜ່ວຍດິບມັນກໍຍັງມີຢູ່. ຕົ້ນໄມ້ຕົ້ນນີ້ໃຫຍ່ຈັງເນາະ ຕົ້ນໄມ້. ຫອຍກິນ ໜູຫວາຍເລີຍນະ ຫອຍໜູຫວາຍ. ຫອຍກິນ ຫອຍໃໝ່ ຫອຍເກົ່າ. ກິນເຂົ້າກິນນ້ຳມື້ແລງ ດຽວຊິກັບມາເອົາພໍ່ອູ້ມານອນເຝົ້າເລີຍເດີ້. ຊວນພໍ່ມາ ຜູ້ດຽວຄືວ່າລັດບໍ່ອັນນັ້ນເນາະ ຜູ້ດຽວຄືວ່າລັດຍາກ ເພາະວ່າກອງຕົ້ນມັນກວ້າງ ແລ້ວກໍອີກຢ່າງມັນກໍຢາກສັ່ນເດ້ ສອງຄົນພໍດີເນາະ ຢູ່ຄົນລະ ຜູ້ໜຶ່ງຢູ່ລຸ່ມ ຜູ້ໜຶ່ງຢູ່ເທິງ. ຫອຍກິນກໍໂອເຄຢູ່ເນາະ. ກັບມານັ່ງເຝົ້າຕົ້ນໄຮຕົ້ນທີ່ເຮົາກາຍໄປຫັ້ນນະ ບໍ່ມີບ່ອນໄປແລ້ວ ຢູ່ຊ້ຳຊາໃຫ້ມັນຄ່ຳ. ໄປນັ່ງເຝົ້າຕົ້ນໄຮກໍບໍ່ໄດ້ຍິງຫຍັງຈັກຢ່າງ ບໍ່ມີຫຍັງມາເດ້. ກັບມາຮອດບ່ອນຢູ່ຮຽບຮ້ອຍແລ້ວ. ອັນນີ້ພໍ່ລາວໄດ້ຮອງວົນສອງໂຕ ແຕ່ວ່າລາວຍັງບໍ່ມາປານນີ້. ເອົາ ລາວເອົາຮອງໄວ້ນີ້ສອງໂຕລະ ເຮົາມາກ່ອນ. ມີແຕ່ກິນເຂົ້າແລ້ວເຮົາຊິໄປເຝົ້າເບິ່ງໜໍ່ໄມ້ນະ. ເຂົ້າກໍຍັງບໍ່ໄດ້ໜຶ້ງປານນີ້. ມາແຂວນອູນອນເຝົ້າຢູ່ກົງໝາກແຮນຮຽບຮ້ອຍແລ້ວເດີ. ລໍຖ້າແຕ່ໜູມາບັດນີ້. ສອງຄົນໄດ້ໜູແຕ່ສີ່ໂຕ. ໜູຖືວ່າຫຼາຍຢູ່ເດີ ແຕ່ວ່າມັນລັກເນາະ. ເຮົາໄຕ່ໂຄມໃສ່ນີ້ແລ່ນເລີຍ ບໍ່ຢຸດເລີຍ. ເປັນນຳເຮົາມາຍິງຫຼາຍເທື່ອແລ້ວລັກ. ໄດ້ໜູແຕ່ສີ່ໂຕເດີ. ລວມຜົນງານມື້ແລກເນາະ ໄດ້ຮອກສອງໂຕກັບໜູຫວາຍສີ່ໂຕ. ມື້ທຳອິດ. ຊິພາກັນເຮັດກິນ ກິນເຂົ້າແລ້ວກະຖ້າເບິ່ງວ່າຊິໄປທາງໃດຕໍ່ມື້ນີ້ ມື້ທີສອງ ຊິໄປຍິງທາງໃດ. ອາຫານຕອນເຊົ້າເຮົາກະຊິເຮັດເອາະຮອກສູ່ກິນເດີ. ອັນນີ້ໃສ່ໝາກເຜັດ ແລ້ວກະໃບຂີ້ຫູດ ຫົວສີໄຄ ສູດເອາະຮອກເຮົາ ແລ້ວກະໃສ່ເຂົ້າເບືອ ຕຳລົງໄປ. ປາແດກ ສອງບ່ວງພໍ. ເຮັດກິນຖືວ່າລຽບຮ້ອຍແລ້ວ. ຖ້າແຕ່ພໍ່ລາວລົງມາ. ນີ້ແມ່ນຕົ້ມນ້ຳກິນເດ້ ກິນນ້ຳດິບບໍ່ປານນີ້ ໄດ້ຕົ້ມກິນ. ກາງແຮ້ວ ໄປແປງແຮ້ວ ກາງແຮ້ວ ສັບບ່ອນໄອ້ຫຼັງດຽວ ໄອ້ສາຍສັ້ນໆຖືກຫັ້ນ ກູກໍເອົາຊ້ຳອອກບາດໜຶ່ງ ໃກ້ຈຸ່ມກັນຢູ່. ນີ້ ບໍ່ໄກໆກໍຖືກທີ່ໃດແມ່ ໄປຊ້ຳເອົາ ບົວ ບົວ ບົວ. ໄດ້ແລ້ວບາດນີ້ ແລ້ວກໍໄດ້ ຮຽບຮ້ອຍ. ມີແຕ່ຊອກຫາກິນແລ້ວບາດນີ້ ມາງວດໜ້າພຸ້ນລະ ຄືຊິຍ້າຍມາໃສ່ອັນ ຕອນເຊົ້າ ໂອ້ ໝາກບົກ ໄປໂລະເບິ່ງ ພໍ່ລາວໝານໄກ່ປ່າໂຕໜຶ່ງ ຕົ້ນນີ້ກໍໝູກິນ ລາວໄປແປງແຮ້ວ ບໍ່ມີ ມີແຕ່ ພໍດີໝານໄກ່ອີກ. ໄປທາງໃດມື້ແລງນີ້ເນາະ? ໂອ້ຍ ບໍ່ອຶດບ່ອນໄປດອກ ມີແນວວ່າແທ້ ໝາກບົກ ບົກ ຊິໄປໂລະເບິ່ງ. ເສື້ອໂຕນີ້ຕ້ອງໄດ້ແກ້ຊິ. ມາ ໄດ້ເວລາອັນລໍຄອຍລະ ມາເດີໝົດສູ່ຄົນ ກິນເຂົ້ານຳກັນເດີ. ເອາະຮອກເນາະ ຝີມືຄົນປ່າ. ໄກ່ກັບໝົກກອດບໍ່ມີຄັບ ເດັ່ນໆ ເຈົ້າ ສຽງໄກ່ໂຕໃຫຍ່ກໍມີ ຄື ໂອະ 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 ຕົວຕີເນາະ ສຽງໂຕນ້ອຍກໍມີ. ຄັນແທ້ໄກ່ ແຖວນີ້ຄືວ່າບໍ່ຄັນແທ້ວະ ຄັນກໍ ມັນກໍ ມື້ນີ້ເຮົາຂຶ້ນມາສັນພູພີ້ ເຮົາຊິໄປຍິງຮອກກິນໝາກກະບົກ ແລ້ວກະຕອນຄ່ຳ ແລ້ວກະຊິຢູ່ຍິງໜູຫວາຍເລີຍ. ຖືວ່າໄປຄົນລະທາງກັບພໍ່ເນາະ. ຢູ່ໄກກັນເຕີບເດີ ຄືວ່າຝົນນີ້ຫາກັນນີ້ ຄືວ່າມັນບໍ່ໄດ້ລະ. ມື້ນີ້ເອົາປືນແມັກມານຳ ເພາະວ່າຊິໄດ້ເອົາໄວ້ຍິງໜູຫວາຍ. ລຸ້ນໄປນຳກັນ ຊິເປັນແນວໃດ. ຕອນບົກຕອນເຮົາຊິມາເຝົ້າມື້ແລງ. ໄວ້ກິນມາຫຼາຍຢູ່ເນາະ. ເປັນຮອຍຝ້າຂາວໆນີ້ແມ່ນຮອຍກິນໜູຫວາຍ. ຕົວນີ້ກົກມັນ. ນັ່ງຢູ່ກໍ່ສ້າງເລີຍ ນັ່ງບັງກໍ່ສ້າງເລີຍ. ເອົາຊິ ເອົາປືນແມັກຍິງເອົາ. ມັນມາແນວຮອກ ມາແຖວນີ້ລະ. ເອົາ ລຸ້ນໄປນຳກັນ ເປັນແນວໃດ. ຍັງບໍ່ຕາຍ. ໄດ້ຮອກສາມໂຕ. ໂຕນີ້ຍິງສອງບາດ ໂຕນີ້. ໂຕນີ້ໂຕທຳອິດ ໂຕນີ້ໂຕທີສອງ ໂຕນີ້ກໍລູກແມັກ ໂຕນີ້ໂຕສຸດທ້າຍ ມາຄ່ຳນີ້. ບາດແລກຖືກຕີນ ແລ້ວມາຖືກນີ້ ບາດທີສອງນີ້ຊ້ຳນີ້ ບາດທີສອງຖືກນີ້ ບາດຊ້ຳ ມັນຄ່ອຍຢູ່. ສະຫຼຸບຮອກໄດ້ສາມໂຕເນາະ. ຖ້າເບິ່ງຕອນຄ່ຳມື້ນີ້ ລອງເຝົ້າໜູໄວ້ລອງເບິ່ງ ຊິເປັນແນວໃດ. ນອນຖ້າໜູໄວ້. ໂຕໜຶ່ງແລ້ວເນາະ ໝຸນປຸ້ຍໆ. ໂຕໜຶ່ງແລ້ວ. ຕອນນີ້ເຮົາອອກເມືອແລ້ວ ອອກເມືອໄປຫາບ່ອນພັກແລ້ວ. ຍິງໜູໄວ້ໂຕດຽວ ເຫັນໜູສາມສີ່ໂຕນີ້ລະ ມາລັກ ຍິງໄດ້ໂຕດຽວ ແລ້ວກໍບໍ່ມາເລີຍ. ໜູກໍໄດ້. ກໍເລີຍວ່າກັບມານອນດີກວ່າ. ພໍແລ້ວໄດ້ຮອກມົນຕົວໜຶ່ງ ບໍ່ໝານລາວກໍໄດ້ ໜູໄວ້ກໍບໍ່ໄດ້ ລາວກໍໄດ້ ໄດ້ແຕ່ຮອກມົນຕົວດຽວ. ຄລິບນີ້ກໍຂໍຈົບຄລິບພຽງສ່ຳນີ້ເດີ ເອົາໄວ້ຄລິບໜ້າຄ່ອຍເຈີກັນໃໝ່. ຕອນນີ້ຂໍພັກຜ່ອນກ່ອນ.